ອ້ ໂດຍ ໂດຍ. ແຕ່ອ້າຍແດງນີ້ຈັກຄົນໃສ ຄົນສະຫວັນບໍ່ ລາວເອົາເມຍກິນ ເປັນນ້ອງຈັກເອື້ອຍບໍ່ຄົນ. ໂດຍ ໂດຍ ໂດຍ. ຄັນວ່າ ອັນ ໄອ້ໄຊ ຄັນມັນເຫຼືອເທຂ້າງນອກກໍໄດ້ເດີ ອ້າຍເດີ. ໄດ້ ໄດ້ ໂດຍ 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 ໂດຍ. ເຫຼືອຕ້ອງເທ. ໂດຍ. ເຮົາມັນສະອາດ. ໂດຍ. ບາງອອກມາແລ້ວລ້າງຕີນລ້າງມື. ໂດຍ ແມ່ນບໍ່? ໂດຍ ໂດຍ ນັ້ນແຫຼະ. ເຫຼືອມັນເຫຼືອຕ້ອງຖອນໂລດ. ໂດຍ. ມາຈົມ ໂດຍ ກາງຄືນນີ້ກໍເຮັດເນາະ ລຶກອີ່ຫຼີ. ໂອ້ ສາຍຈວດຈາດອີ່ຫຼີ ພີ່ນ້ອງເອີຍ. ຊ່າງແບບນີ້ໃຜກໍຢາກຈ້າງ ຊ່າງແບບນີ້ນະ. ໂດຍ ພຶກອີ່ຫຼຳນີ້. ໂດຍ ໂດຍ ບໍ່ ຄັນວ່ານັ້ນນະ ໃຫ້ມັນໄຫຼຜ່ານໃນໝ່ອງກາງ ບໍ່ຕ້ອງເຈາະກໍໄດ້. ໃຫ້ມັນໄຫຼລົງຮູດຽວນັ້ນກໍໄດ້. ໂດຍ ໝ່ອງນີ້ມັນຢາກຫຼຸບໆ ໄດ້ໜ້ອຍໜຶ່ງນີ້ ມີແຕ່ວ່າເອົາມາໃສ່ໜ້ອຍໜຶ່ງໝ່ອງນີ້ນະ. ໂດຍ ແມ່ນແຫຼະ ໂດຍ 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 ມັນນັ້ນນະ. ໂອ້ ໂຕ ພີ່ນ້ອງເອີຍ ຄ່ຳມືດຈົນວ່າຊິບໍ່ເຫັນທາງ ແລ້ວກໍຍັງເຮັດວຽກຢູ່ ໂພດດອກ. ເລີກໄດ້ແລ້ວ ເລີກໄດ້ແລ້ວ. ຍັງບໍ່ທັນໄດ້ເລີກຢູ່ບໍ່ນັ້ນນະ? ຮະ? ເມົາເລີຍແຫຼະ. ເມົາເລີຍ. ເມົາເລີຍ. ດຽວໃດກະ ໂດຍ ກຳມະກອນກິນນ້ຳຫວານດີກວ່ານີ້ ເມື່ອຍໆ ນີ້. ເອົາເພິ່ງມາ. ເອົາ ເອົາ ໄປ ເບິ່ງມັນ. ເອົາເລີຍມານີ້ບໍ່? ບໍ່ ຈັກເຫຼັກເລີຍ ເຫຼັກນີ້ເຫຼັກບໍ່ຈົບເລີຍ. ແລະ ໂດຍ ໂດຍ ບໍ່ ຕົວນີ້ແຫຼະລຸງ. ຮະ? ເບິ່ງລະອຽດນີ້ຄັກບໍ່ນີ້? ໃສ? ໄດ້ສ້າງກໍສ້າງໃໝ່ເນາະ. ລາຍລະອຽດນີ້ໄດ້ຄັກບໍ່? ໂອເຄ ໂອເຄ. ເອົາ ອ້າຍຄືບໍ່ ເຮົາກໍເຫັນດີ. ອັນວ່າອ້າຍຄືບໍ່ ອັນວ່າ ອັນເຂົ້າມາເທຢູ່ໃນພີ້ໂລດຕອນແລກ. ແມ່ນ. ທີ່ຈິງເຮັດກອງໃຜກອງມັນແຫຼະ ກວດເລີຍ ມັນຈະງ່າຍ. ລາວອັນວ່າເວລາຍາກ ເວລາລາວຈະກວດນະ ໃຫ້ມັນພຽງນະ ມັນຍາກ ແຕ່ເຮົາຈະໃຊ້ຢູ່ນີ້ແລ້ວ. ໃຊ້ນີ້ກໍກໍບັດນີ້ເລີຍນະ. ແລ້ວແຕ່ສູດໃຜສູດມັນ ສູດໃຜສູດລາວ ແລ້ວແຕ່. ແຕ່ນ້ອງ ໂດຍ ໂດຍ ນ້ຳນີ້ມັນໄຫຼພຸ້ນເນາະ. ໃຫ້ມັນແຫ້ງ. ໂດຍ ໂອເຄ ໂອເຄ. ຢູ່ນີ້ແລ້ວລາວເທ ເຮົາໄປ ໂດຍ ໂດຍ ເອົາໄປທໍ່ເອົາ. ໂດຍ ໂດຍ ໂອເຄແຫຼະ ໂອເຄແຫຼະ. ອັນວ່າຄານນະເທແລ້ວບໍ່ອ້າຍທາງນັ້ນ? ຮຽບຮ້ອຍແລ້ວເນາະ. ຍັງ ອັນນີ້ຍັງ ຈະຍັງເຫຼືອຈັກເສັ້ນ ຍັງຄິດວ່າ? ບອກ ບອກ ສອງເສັ້ນ ຍັງກັບເສັ້ນນ້ອຍນີ້ກັບເສັ້ນໜຶ່ງ. ເຫຼັກກົມນະບໍ່? ເຫຼັກນ້ອຍນີ້. ເຂົາເອີ້ນເຫຼັກປອກເນາະ ເຫຼັກປອກເສັ້ນໜຶ່ງ ແລ້ວກໍເຫຼັກ ອັນເຫຼັກນ້ຳມັນເສັ້ນໜຶ່ງເນາະ. ໂດຍ ໂດຍ ເຫຼັກປອກ ເຫຼັກປອກ ໂດຍ ໂດຍ. ເອົານັ້ນໄປຊື້ອັນນີ້ມາໃຫ້ອ້າຍນັ້ນແດ່ ລາວຂໍກິນນ້ຳວ່າຊັ້ນ ພີ່ນ້ອງເອີຍ. ຮະ? ເອົາ ອັນວ່າເພິ່ນເຮັດວຽກຄ່ຳ ຊື້ເປັບຊີກັບນ້ຳກ້ອນມາ ໄປລູກໄປ. ເອົາ ສະບາຍດີເດີ. ເປັນຫຍັງຄືເສົ້າໆ? ຫິວເຂົ້າ. ໄວ້ລູກ ອັນແລ້ວພະລັງ. ຫິວເຂົ້າກໍກິນແຫຼະ. ບໍ່ມີ ຢ່າບອກໄດ້ ບໍ່ມີແນວກິນ. ບໍ່ມີ. ຊ່າງເປັນແທ້ ຄົນບັກໃຫຍ່ບັກເຕບໍ່ມີແນວກິນ. ເອີຍ ເອົາເປັບຊີບໍ່ອ້າຍ? ອ້າຍເອີຍ ເປັບຊີນ້ຳກ້ອນບໍ່? ໂອເຄ ໂອເຄ. ມັນເຢັນໆ ແດ່ກໍ ແນວມັນເຢັນໆ. ມັກເອົາຮ້ອນກໍເອົາຮ້ອນ. ມັກເອົາຮ້ອນກໍເອົາຮ້ອນ. ເວົ້າກໍເວົ້າແດ່ຕະຫຼົກໄປນັ້ນເນາະ. ໂດຍ. ຮ້ອນ ມັກເຢັນ. ໂອ້ ຕອນເຊົ້າເຮົາງຽບໆ ຕອນແລງນີ້ເຮົາດັງ. ແບບນີ້ມັນຕ້ອງ ຄົນເຮົານີ້ມັນຕ້ອງມ່ວນໃດ໋. ຢ່າເປັນ ໂດຍ ບໍ່ໄຫວເດ້. ໂດຍ. ໂລເລໆ ຢ່າຫຼັບ. ໂອ້ຍ ເອົາຕະຫຼົກໄປນຳ ເຮັດໄປນຳ ວຽກມັນໂລດ. ໄກ່ໃບສີ ລະວັງຍຸງຂົບເດີລູກຫຼານເດີ. ນີ້ເຮັດວຽກເຫງົາຢູ່ ໂອ້ຍ ບໍ່ແລ້ວໃດ໋. ບໍ່ຄັກໄດ໋ເນາະ. ບໍ່ໄຫວແລ້ວເນາະ. ໂດຍ. ຄຶດແຕ່ຊິເຮືອນ. ອັນວ່າອ້າຍດີໄປແລ້ວບໍ່? ລາວໄປກັບ ໄປຖາມຄືລຸງເວົ້າກິນ. ອໍ ໄປຖາມອັນວ່າ ລາວໄປກ່ອນ. ໄປຖາມອັນເລື່ອງໄຟເນາະ. ໄຟຟ້າພີ່ນ້ອງເອີຍ ເພາະວ່າລຸງແຈ້ງທ້າວພໍ່ລາວ ໃຫ້ທ້າວພໍ່ລາວອັນວ່າໄປຂໍຕໍ່ໄຟມາຈາກໝໍ້ແບ່ງຂອງເຂົາເຈົ້າ ມັນເປັນຂອງສ່ວນບຸກຄົນ ແລ້ວເຮົາຕ້ອງໄປຂໍຕໍ່ນຳເພິ່ນ. ລາວບອກ ແລ້ວ ລະເຮົາໄປກ່ອນເດີ ລາວເຮັດກ່ອນເດີ ເທື່ອໜຶ່ງ ອັນໜຶ່ງ ໂດຍ ໂດຍ ໄປກ່ອນ ບອກຕາມລູກບອກນະ ໄປກັບພໍ່ແລ້ວວ່າ ໂດຍ ຢ້ານພໍ່ວ່າ ບໍ່ມີໂຄມບໍ່? ບໍ່ມີນີ້ບໍ່? ມີສ່ຳນີ້ບໍ່ໂຄມນະ? ເອີ ມັນກໍມືດຈື່ຄືແລ້ວເນາະ. ໂດຍ ໂດຍ ຄືລົງມານີ້ ເອົາໄປຈາກ ເຮັດວຽກກັບແມ່ມອນເນາະ ເຮັດວຽກກັບແມ່ມອນ. ຕອນເຊົ້າລາວນີ້ປາກ ຕອນເຊົ້ານັ້ນນອນ ຕອນນັ້ນບໍ່ປາກ ແຕ່ຕອນແລງນັ້ນ ຕອນນັ້ນ ເອົາ ຜູ້ໃດ ໄດ້ຍິນບໍ່ອ້າຍ? ອັນຜູ້ໃດອັນວ່າບໍ່ມີເງິນມີນີ້ ຊື້ກັບເຂົ້າກັບນ້ຳມາຝາກລູກຝາກເຕົ້າກໍເບີກໄດ້ເດີ. ໂດຍ ໃຫ້ລາວແຫຼະ ເຮົາກໍເບີກຍາມໃດກໍໄດ້ ສະເໝືອນກັນແຫຼະ ໃກ້ໆນີ້ນະ. ໂດຍ ເອົາເລີຍ ຈົບງານເອົາເລີຍ ບໍ່ຍາກ ເອົາລຸງ ເອົາຍາມໃດກໍໄດ້. ໂດຍ ຊື້ແນວຢູ່ແນວກິນເມືອຝາກລູກຝາກເຕົ້າ. ໂດຍ ເຮົາກໍຍາກຄືກັນ ຫາເງິນກໍເພື່ອຊີວິດ. ໂອ້ຍ ຍຸງ ຍຸງຄົບ ໄປ ໄປ ຂຶ້ນເຮືອນໄປລູກ ໄປ ຂຶ້ນເຮືອນໄປ ຍຸງຄົບ ຍຸງຄົບ. ຍຸງກັດເດ້. ກັບເຂົ້າອັນວ່ານ້ອງເຮັດມາແລ້ວລະ ແຕ່ວ່າຊິຖືກປາກຢູ່ບຸນີ້ພີ່ນ້ອງເອີຍເນາະ. ເຮັດໄກ່ ຈັກຊິແຊບບໍ່ແຊບ ອັນຫໍ່ມາໃຫ້ເພິ່ນຢູ່ ຈັກຊິພໍອັນກັນກິນຢູ່ບຸນີ້ ຈ້ຳນ້ຳຈ້ຳໃນມັນແຫຼະ. ໂດຍ ໂດຍ ອັນນີ້ນີ້ຄືແບບຈ້າງແບບພີ່ແບບນ້ອງເລີຍເດ້ພີ່ນ້ອງເອີຍ ແບບວ່າກັບເຂົ້າກັບນ້ຳເຮົາກະຫາມາໃຫ້ເພິ່ນກິນ. ພີ່ນ້ອງ FC ບາງຄົນວ່າ ໂອ້ ຈ້າງແລ້ວຄືຍັງຫາກັບເຂົ້າໃຫ້ກິນຢູ່. ແມ່ນ ຄັນເຮົາບໍ່ມີນ້ຳໃຈ ຄັນບໍ່ມີນ້ຳໃຈກໍບໍ່ຫາເນາະ ອ້າຍລົບເນາະ. ເຮົາມີນ້ຳໃຈເຮົາກະຊ່ອຍກັນພີ່ນ້ອງເອີຍ. ເຮົາກໍຮູ້ຢູ່ວ່າ ຄືວຽກງານຂອງອ້າຍເພິ່ນນີ້ກະ ກຳມະກອນກະມັກ ເປັນຫົວໜ້າໃຈດີນີ້ ກຳມະກອນກໍມັກບໍ່? ມັກເດ້ເນາະ. ແບບນັ້ນແຫຼະໃຈດີ. ຄົນບາງຄົນບໍ່ມັກແຕ່ນຳບ້ານ ບໍ່ລຽນກຳມະກອນເທົ່ານັ້ນແຫຼະເຂົາເຮັດ. ໂດຍ ເຂົາເວົ້າງ່າຍ ເຂົາກໍບໍ່ເຮັດດີແຮວເນາະອ້າຍເນາະ. ແມ່ນແລ້ວ. ກຳມະກອນນີ້ມັນຢູ່ນຳເຈົ້ານາຍຈ້າງດີເດ້ພີ່ນ້ອງເອີຍ ຄົນເຮົານີ້. ໂດຍ ແຕ່ຖືກຄວາມເວົ້ານີ້ ນ້ຳໃຈເນາະ ໃຈ ແຕ່ວ່າຫາເງິນຢູ່ ແຕ່ ໂດຍ ກັນຢູ່ກໍເອົາໄດ້ສ່ຳໃດກໍໃຫ້ສ່ຳນັ້ນເນາະ. ໂດຍ ໂອ້ຍ ບາງຄົນວ່າຈ້າງແລ້ວຄື ຈ້າງແລ້ວຍັງຄືຫາແນວກິນແນວຢາກໃຫ້ກິນ. ບາງຄົນ ອ່ະ ເຮົາຈ້າງແລ້ວ ໃຜຊິຊື້ກໍຊື້ ມັນບໍ່ແມ່ນຊັ້ນ. ມັນເວົ້າງ່າຍວ່ານ້ຳໃຈບໍ່ມີນະ ເວົ້າງ່າຍຊະພີ່ນ້ອງເອີຍ. ບໍ່ໄດ້ນ້ຳໃຈເຮົາ. ໂດຍ ເວົ້າງ່າຍວ່າມັນ ໝູ່ບໍ່ມີນ້ຳໃຈຕໍ່ເຮົາ ເຮົາກໍເຮັດວຽກກໍບໍ່ຄັກປານໃດ. ໂດຍ ຍົກຕົວຢ່າງກໍເວົ້າງ່າຍກໍມັນກໍບໍ່ເໜືອບາບປານໃດ. ເມືອເຮືອນກໍບໍ່ມີຈັກກີບ. ໂດຍ ເມຍກໍດ່າຫົວອີກ. ໂດຍ ໃຊ່ແນ່. ເຮົາກໍມື້ໄດ້ກິນ ມື້ບໍ່ໄດ້ກິນແນະນຳເຮົາກໍໄດ້ ມັນບໍ່ວ່າກັນໜ້ອຍເນາະ. ເລື່ອງກິນ ໂດຍ ແຕ່ນ້ຳໃຈ ໄດ້ເທົ່າໃດກໍກິນສ່ຳນັ້ນ. ໂດຍ ແມ່ນວ່າຂັດເອົາກໍບໍ່ໄດ້ເອີຍ. ຄັນສົມມຸດວ່າຄືເຮົາຖາມນີ້ ອ້າຍກິນຫຍັງ ຕ້ອງບອກເດ້ ບາງເທື່ອໄດ້ກິນຫຍັງກໍໄດ້ ບາງເທື່ອເຮົາຊື້ຕະປູ 10 ມາໃຫ້ເຈົ້າກິນ ເຈົ້າບໍ່ກິນນຳເຮົາໄດ໋. ຖືກແລ້ວ ເຈົ້າມັກແບບໃດ? ໂດຍ ມັກແບບລາບ ຕົ້ມປູຕົ້ມປາກໍວ່າກັນໄປ. ເອີ ກິນຫຍັງກໍໄດ້ ບ່າວ ກິນຫຍັງກໍໄດ້. ເວົ້າ ບາງເທື່ອໂລດ ມັນ ອັນວ່າ ຊື້ມາບັດ ໂອ້ຍ ຂ້ອຍບໍ່ກິນ ເຂົາວ່າ. ຄືໄອ້ລົບນີ້ຮູ້ແລ້ວ ໄອ້ລົບລາວ ອັນຫຍັງ ຄວາມດັນຂຶ້ນນະ ກິນຊີ້ນບໍ່ໄດ້ ກໍເອົາປູເອົາປາມາໃຫ້ລາວ. ພວກໄກ່ພວກການີ້ກິນໄດ້ເນາະ ໄອ້ລົບເນາະ. ໂດຍ ໄກ່ນີ້ໄດ້ເນາະ ໄກ່ນະໄດ້ຢູ່ພີ່ນ້ອງ. ອັນແຕ່ວ່ານ້ອງອັນນີ້ເຮັດໄກ່ໃຕ້ນ້ຳມາຈາກນີ້ບໍ ແຕ່ວ່າແຊບຢູ່ ສຳລັບເຮົາກິນເຮົາວ່າໂອເຄຢູ່. ປະມານບໍ່ ຫຼາຍມື້ມັນກໍເປືອງ. ໂດຍ ໂດຍ ເວົ້າງ່າຍໆກໍບໍ່ແມ່ນຫຍັງດອກ ເຮົານີ້ຄືນ້ຳຈິດນ້ຳໃຈເຮົາ ເຮົາຢາກໃຫ້ກິນນີ້ແຫຼະ. ສອງມື້ປາຍກໍແລ້ວນີ້. ໂດຍ ໂອ້ຍ ມັນມີພໍຂາຍກະ ຄົນຮູ້ນີ້ສະບາຍເນາະ ໃສ່ກະບາຍສະບາຍເນາະ. ຮະ? ໃຫ້ເບົາຢູ່ ໃຫ້ເບົາຢູ່. ໂດຍ ບໍ່ ມັນສະບາຍໃຈເຮົາ ຜູ້ຢູ່ໃກ້ເຮົາມັນກໍສະບາຍໃຈຄືກັນ. ເວົ້າງ່າຍວ່າເອົາໃຈເພິ່ນເອົາໃສ່ ມາໃສ່ໃຈໂຕແຫຼະ ຄັນວ່າ ເອົາໃຈຜູ້ດຽວກໍບໍ່ຄັກໄດ໋. ໂດຍ ມັນບໍ່ໄດ້ ເຮົາຢູ່ນຳກັນຫຼາຍຄົນ ຢູ່ໃນສັງຄົມ. ແບບຄົນແບບຫຼາຍຄົນແບບໄປມັນເຊີຍໄປລະ ເວົ້າບໍ່ໄດ້ເລີຍ ຍາກເລີຍ ຍາກ ບອກໄປຕາມໜຶ່ງ ອ້າຍເວົ້ານີ້ມັນບໍ່ຖືກ ມັນໃຫ້ຄິດ ໃຫ້ຄິດເຫັນໃຈກັນ. ມັນຢູ່ນຳກັນຫຼາຍຄົນ ບາງຄົນນີ້ ໂອ້ຍ ຈ້າງແລ້ວນີ້ ໂອ້ຍ ແລ້ວແຕ່ເຂົາຊິຫາກິນ ເພາະວ່າເຂົາຮັບເໝົາແຫຼະ ເພາະວ່າ ມັນກໍບໍ່ແມ່ນ ແບບນັ້ນກໍບໍ່ແມ່ນ ເວົ້າເຖິງວ່າ ມັນແມ່ນກໍແມ່ນ ບໍ່ແມ່ນກໍບໍ່ແມ່ນ ເວົ້າຊີ້ຊະອ້າຍເອີຍ ເວົ້າຊີ້ຊະ. ຄົນບໍ່ຄິດ. ເອົາ ຄືເຮົາເວົ້າແລ້ວ ບາງຄົນນີ້ ເອົາ ຂີ່ລົດໃຫຍ່ຄັນໜຶ່ງ 3-4 ລ້ານບາດ ແຕ່ພໍ້ເດັກນ້ອຍຂາຍໜໍ່ໄມ້ ເຫັນບໍ່ ມັນຕໍ່ອີກ ຕໍ່ເຮົາອີກ ເດັກນ້ອຍຂາຍໜໍ່ໄມ້ ທັງໆທີ່ຄິດວ່າລູກຫຼານໄປຫາໜໍ່ໄມ້ນີ້ ສ່ຽງທັງງູທັງແງ້ວແຂ້ວຄໍຄົບ ນັບແຕ່ຍຸງ ນັບແຕ່ຍຸງ ແມ່ນບໍ່ລະ? ໜໍ່ໄມ້ກໍຕາແລຕາສີ ໜໍ່ໄມ້ ໂດຍ ບໍ່ຊິໄດ້ກະ ບໍ່ແມ່ນງ່າຍ ໂອ້ຍ ແລ້ວມາແລ້ວຂີ່ລົດຄັນບັກຢ່າງງາມ ຕໍ່ເຂົາ ເຂົາຂາຍຖົງລະ 10,000 ຕໍ່ຖົງລະ 5,000 ບໍ່ຊິໄດ້ ບໍ່ໄດ້ຄິດບໍ່ວ່າເຂົາ ລູກຫຼານເຂົາໄປຫາເມື່ອຍແທ້ໆ ເພື່ອເຂົາຊິໄດ້ເງິນ 10 ເງິນ 20 ນະ ຄືເຮົາພໍມີແດ່ ເຮົາກໍບິແບ່ງໃຫ້ເຂົາ ບາງເທື່ອນີ້ ຊານ້ອງເອງນີ້ ນ້ອງບໍ່ແມ່ນຕ້ອງເວົ້າແລ້ວ ນ້ອງນີ້ເອົາເງິນໃຫ້ຊື້ໜໍ່ໄມ້ນີ້ ນ້ອງເອົາໃຫ້ເມືອກິນອີກ ເຮົາຖາມອີກວ່າລູກເຈົ້າ ນ້ອງເຈົ້າຈັກຄົນລະ ເຂົາວ່າຫ້າຫົກຄົນ ເອົາເມືອສູ່ນ້ອງເຈົ້າກິນຢູ່ເຮືອນພຸ້ນ ເຮົາຊື້ແລ້ວເຮົາກໍເອົາຄືນຄືເກົ່າ ເວົ້າງ່າຍເອົາເງິນໃຫ້ຊື່ ແຕ່ຄືນໜໍ່ໄມ້ຄືເກົ່າ ເຮົານະ ເຮົາເອົາໄປມັນກໍບໍ່ໄດ້ກິນເດ້ ມັນຊື້ຕະຫຼອດ ມັນຊື້ຊຸມື້ຊີ້ນະ ໃຜຊິກິນຊຸມື້ເນາະ ເອົາເອີ້ນວ່າຄືຍາມມັນອັນວ່າ ອີຫຍັງ ຍາມແລ້ງນີ້ ຄົນອື່ນນີ້ບໍ່ມີກິນໜໍ່ໄມ້ນີ້ ເຮົານີ້ບໍ່ອຶດກິນ ເຂົາເຈົ້າໄປຫາແຫຼະ ເຂົາເຈົ້າຢາກຢູ່ ແຕ່ເຂົາເຈົ້າບໍ່ໄດ້ກິນ ເຂົາເຈົ້າໄປຂາຍຊີ້ນະ ເຮົາຊື້ແລ້ວເຮົາກໍບາງເທື່ອຖາມວ່າເຮືອນກິນຫຍັງ ບໍ່ມີແນວກິນ ຄັນບ່າວເອົາໜໍ່ໄມ້ໃຫ້ເມືອຕົ້ມເດີລູກເດີ ເຂົາກໍດີໃຈ ເງິນກໍໄດ້ ໜໍ່ໄມ້ກໍເມືອກິນຄືນຫັ້ນນະ ແບບນີ້ມັນ ຄວາມສຸກຂອງຄົນເຮົານີ້ມັນກໍແຕກຕ່າງກັນໃດ໋ ບໍ່ແມ່ນວ່າຊິນີ້ໃດ໋ ບາງຄົນເຮົານີ້ ເຮົາໃຫ້ຊື່ນີ້ ເຂົາຍິ້ມຕອບແທນມານີ້ ຄວາມສຸກກັບ ມັນແບບວ່າມັນ ຄວາມສຸກມັນລົ້ນເຫຼືອໃດໆ ມັນກໍແລ້ວແຕ່ຄົນຄິດ ບາງຄົນຄືເຮົາເວົ້າຫັ້ນແຫຼະ ບາງຄົນແບບວ່າ ໂອ້ ມີເງິນຫຼາຍ ອີໂກ້ສູງ ບາດນີ້ ຜູ້ໃດຢູ່ໃກ້ກໍລະອຶດອັດໃຈ ບໍ່ມັກ ແມ່ນບໍ່ອ້າຍ ເຈົ້າວ່າບໍ່? ໝູ່ຢູ່ໃກ້ບັດ ໂອ້ຍ ບໍ່ວ່າ ດູຖູກຜູ້ນັ້ນດູຖູກຜູ້ນີ້ ໃຜຊິມັກນ້ອຍເນາະ ຄົນເຮົາກໍເວົ້າເຖິງວ່າ ຂໍເວົ້າຂໍໂທດນຳ ຄົນເຮົາທຸກຫຼືຍາກນີ້ມັນກໍມີສ່ຳກັນ ມັນຄືກັນ ຄວາມຈິດໃຈແບບດຽວກັນ ເວົ້ານີ້ນະ ແຕ່ວ່າເຮົາໃຫ້ມັນຄິດດີໄວ້ກ່ອນຫັ້ນແຫຼະ ຄິດດີໄວ້ກ່ອນນະ ມັນຊິສະບາຍໃຈ ໄປໃສກໍບໍ່ຢ້ານໃຜ ບໍ່ໄດ້ໄປບຽດບຽນໃຜ. ໂດຍ ໄປໃສເພິ່ນກໍຮັກກໍແພງ ເອີ້ນກິນເຂົ້າກິນນ້ຳນຳ ຄືຊີ້ແຫຼະ ບາງເທື່ອເຮົາໄປເມືອງນອງເມືອງຫຍັງ ໄປອົກໂຕຍ ເພິ່ນວ່າ ໂອ້ຍ ອັນວ່າລູກ ໄປເຮັດງານເຮົາເປັນ ເຮົາກໍລະອາຍເດ້ ຄືກັນ ໄປແຂກກໍ ໂອ້ ເຂົາເຮັດວຽກ ເຈົ້າຢູ່ນັ່ງເຊີຢູ່ ມັນໄປຢູ່ໃສນະມັນສະບາຍ ເວົ້າງ່າຍວ່າ ມັນງ່າຍ ເຮົາບໍ່ຂີ້ອົງຄຳປາກຄຳເວົ້ານີ້ກະ ໝູ່ກະຮັກ ເຮົາເວົ້າແນວມັນຖືກມັນຄວນນະ. ສະບາຍ ໂດຍ ເວົ້າງ່າຍໆວ່າຄືເຮົານີ້ ເຮົາຊ່ອຍແຮງບໍ່ໄດ້ ບາງເທື່ອເຮົາບັດພໍມີເງິນແດ່ ບັດຫຍິບ ແຮງເອງແຫຼະ ຊື້ນ້ຳຊື້ໃນ ຊື້ນັ້ນຊື້ນີ້ໝູ່ກິນຊີ້ນະ ບາງເທື່ອເຮົາຊ່ອຍແຮງບໍ່ໄດ້ ເຮົາເຮັດບໍ່ເປັນແມ່ນບໍ່? ແມ່ນລະ ເຮົາກໍມີ ພໍມີເງິນແດ່ ເອົາຊື້ນ້ຳຊື້ໃນ ໝູ່ກໍ ໝູ່ກໍບໍ່ວ່າຫຍັງເຮົານະ ອັນນີ້ມີແຕ່ວ່າໄປຊີ້ນິ້ວສັ່ງເຂົາ ເຂົາກໍບໍ່ມັກຄືກັນໃດ ບໍ່ເຮັດຢ່າງດຽວ ບໍ່ໄດ້ເອົາຫຍັງໃຫ້ກິນ ບັດສັ່ງເອົາ ສັ່ງເອົາ ເຂົາວ່າ ອົບໄກ່ເດີ ລົບເດີ ເອົາມາ ອັນວ່າໃຫ້ກອງມີຫັ້ນ ຖ້າມັນຊິເຫຼືອໄດ້ລະ ລູກຫຼານແຮ່ງຫຼາຍຄົນຊ້ຳ ດຽວເຮົາກໍຕັກມາຫຼາຍຢູ່ ອົບໄກ່ ອັນວ່າຢູ່ເຮືອນພຸ້ນແຫຼະ ມາເຮັດ ຢູ່ພີ້ມັນມືດຢູ່ພີ້ນະ ຍອມຮັບເລີຍວ່າມືດແຮງ ຄືເຮັດອັນວ່າອີຫຍັງ ອັນເອາະປາມື້ຄືນນີ້ແຫຼະ ທາງອ້າຍເພິ່ນວ່າແຊບວ່າຊັ້ນວ່າ ຄັກຢູ່ນ້ອຍເນາະ ຄັກ ແຊບຄັກເດ້ ໄປຫວຽດເຫັນຢູ່ ແຕ່ວ່າບໍ່ກ້າຊື້ກິນເດ້ລົບ ບໍ່ກ້າຊື້ແບບຄືວ່າ ຢ້ານມັນບໍ່ແຊບ ນັ້ນແຫຼະ ຢ້ານມັນບໍ່ແຊບ ຊື້ແຕ່ປານິນ ແຕ່ວ່າປານິນຫວຽດເຂົາຂາຍໂຕ 20,000 ນະ ເອົາມາ ໂອ້ໂຫ ຄັນຈັກອັນນີ້ກໍຊື້ປາຕົວນັ້ນກໍ ໂອ້ຍ ພໍກິນຢູ່ແລ້ວ ໂດຍ ແຊບຄັກ ເຮັດກະເຮັດວຽກກັບພິລຶກພິລ່ຳດີດໍເດ້ພີ່ນ້ອງເອີຍ ແລ້ວຄອມເມັນມາວ່າ ໂອ້ຍ ທີມງານຊ່າງອັນວ່ານີ້ບໍ່ມີໃຜເປັນຄືໄວແທ້ ວ່າຊັ້ນວ່າ ອ້າວ ຄົນເຮົາເປັນບໍ່ເປັນມັນຢູ່ທີ່ຄວາມຕັ້ງໃຈເດ້ນີ້ນະ ແມ່ນບໍ່ອ້າຍ? ແມ່ນ ຄັນບໍ່ຕັ້ງໃຈເຮັດນີ້ ເຈົ້າຢາກເຮັດເປັນປານໃດກໍຕາມ ເຈົ້າບໍ່ເຮັດ ອ້າວ ບໍ່ເຮັດ ຈັກໜ້ອຍໄປຂີ້ ຈັກໜ້ອຍຍ່າງໄປຍ່ຽວຢູ່ຫັ້ນ ໂອ້ ຊິເຫຼືອບໍ່? ມັນຊິແລ້ວບໍ່? ມັນໄປເລີຍ ກິນໄປເລື້ອຍໆເລີຍ ອັນນີ້ຄໍໄປເລື້ອຍ ມັນກໍນີ້ເນາະ ນະ ກໍໄປເລີຍ ດຽວຈະຂຶ້ນມາ ດຽວຈະເບິ່ງນີ້ນະ ໂດຍ ມັນເຮັດຫຍັງກໍມັນເຫຼືອກໍຍາກ ຂະໜາດວ່າຄ່ຳມືດຕື່ນຕາເລີຍແມ່ພຸ້ນນະ ເອົາເດີອ້າຍເດີ ນ້ຳມາ ມາເດີ ເດີ ນີ້ນະບໍ່ນາງຈອກ. ໂດຍ. ລັບບໍ່ໄດ້ແຫຼະ ລັບບໍ່ໃຫ້ມັນຖືກແລ້ວ ຄືແຫຼະເດີນມັນເລີຍ ເລີຍກະຢ່ານະ ເນາະ ຕະກີ້ກະດາແລ້ວ ແຕ່ນີ້ເບັນກະເປົາ. ໂດຍ ເຮົາກໍເອົາດື່ມເອົາໂຄມມາຊະ ຢູ່ເຮືອນນັ້ນ ໂຄມຮຸ່ງບໍ່ຮຸ່ງໂຄມນັ້ນນະ ແຕ່ເກົ່າຕິດກົ້ນລົດອັນໄວ້ຢູ່ ບັດມື້ນັ້ນບັດຝົນຕົກ ບັດເອົາອອກ ໄຟດັບ ເອົາໂຄມເຮົາມານີ້ເຍືອງອັນດຽວນີ້ ຮຸ່ງໝົດທີບເດ້ນີ້ນະ. ໂຄມຜູ້ໃຫຍ່ເພິ່ນຊື້ມາໃຫ້ ເທົ່າໃດ 120 ດອນ ຖ້າເປັນເງິນກີບບ້ານເຮົາກໍ 2 ລ້ານກວ່າກີບພຸ້ນໃດ໋. ແມ່ນ 2 ລ້ານໃນນາງເອີຍນັ້ນນະ. ເອົາ ໂຄມເມຍເອົາ ໄປແມ່ນາງ ໄປເອົາໂຄມມາໃຫ້ເພິ່ນລູກໄປ. ກວາດ ກວາດ ເອົາໂຄມກ່ອນ ເລີຍມືດ ເລີຍຮູ້ ເຈົ້າກິນໂລດ ກິນໂລດ ລົດບໍ່ໄດ້ຕາ ຢ່າພາກ ເກັບໄວ້ກ່ອນກໍໄດ້ ຜິດຈະລາຈອນ. ຜິດຈະລາຈອນ. ເອົາອັນໜຶ່ງຖືໄດ້ ຜູ້ໜຶ່ງແລ້ວ ກິນບໍ່ລະບາດ. ເອົາ ກິນກ່ອນ ກິນກ່ອນ ເອົາເລີຍອ້າຍ ເອົາເລີຍ ເອົາເລີຍ ມາເດີອ້າຍເດີ ກິນໄດ້. ໂດຍ ເຮົານີ້ໜຶ່ງມານີ້ ເລື່ອງກິນເລື່ອງຢາກ ເຮົາບໍ່ຊີຣຽສ ເຮົານະ ເລື່ອງນີ້ນະ ຄະແນນວ່າເຮັດວຽກໃຫ້ເຮົາ ເຮົາບອກແບບໃດເຮັດຕາມເຮົາບອກນັ້ນ. ແມ່ນ ຖືກເຈົ້າ ແນວບໍ່ຄັກກໍບອກໂລດ. ໂດຍ ແນວໃດມັນບໍ່ຄັກ ຄັນມັນແນວໃດມັນບໍ່ຄັກ ເຮົາ ບໍ່ມັກຈົ່ມ ເຮົາບອກນັ້ນ ເຮັດ ໂດຍ ໂດຍ ແກ້ໃຫ້ນ້ອງແດ່ ໂນ່ນນີ້ນັ້ນກໍຊ່ອຍກັນນະ ແຕ່ເຮົາໃຫ້ເຮົາຮ້າຍ ເຮົາບໍ່ຮ້າຍອີກ ເຮົາບໍ່ຮ້າຍໃຜ ມີແຕ່ບອກ ບໍ່ມີໃຜມັກຄົນຮ້າຍດອກ ເຈົ້າເຊື່ອເຮົາບໍ່? ແມ່ນ. ມີແຕ່ຄົນນະມັກຄົນເວົ້າດີ ເຮົາເວົ້າດີໝູ່ກໍພໍໃຈແກ້ໃຫ້ເຮົາ. ແນວບໍ່ຖືກເດີ. ໂດຍ ມັນບໍ່ງາມ ຢາກໃຫ້ ໂດຍ ກໍເຂົ້າໃຈເນາະ. ໂດຍ ບາງຄົນວ່າ ຜູ້ບອກ ໂອ້ຍ ຍາກແລ້ວເຮົາບໍ່ໄປນຳ ເຮັດຫຍັງກໍເອົາໃຈຜູ້ດຽວ ໂອ້ຍ ເຮົາກໍຕ້ອງນັບຖືຜູ້ໜຶ່ງ ນັບຖືຜູ້ໜຶ່ງ ບອກຜູ້ໜຶ່ງນີ້ບໍ່ເປັນເນາະ. ແລະເຈາະເລີຍບໍ່? ໂດຍ ເອົາ ເຮົາບໍ່ໄດ້ເລື່ອງຊະຕາເຈົ້າເນາະ ເຈົ້າມາຢືນວາງກັນໝໍນີ້. ໂອ້ ປະຕູໄຟເສຍ ເຫຼືອເລີຍນະ ເຫຼືອໂຕ ເຫຼືອບໍ່ພໍ ພໍດີເລີຍ ພໍດີເລີຍ ເຫຼືອໃສ່ຢູ່ນີ້ດູເນາະ ສະບາຍເຮົາໄປ ຢ່າງ ໂດຍ ຄັນມານັ້ນກໍເດືອກໍເອົາເທທາງນອກເລີຍກໍໄດ້ ບໍ່ເປັນຫຍັງ ສະບາຍເຮົາໄປຂີ້ຕົມ. ໂດຍ ຄັນມັນເຫຼືອນະ ຄັນມັນເຫຼືອກໍເທໄປໂລດທາງນອກນະ. ໂດຍ ຊິເປັນຫຍັງ ມັນເຫຼືອນະມັນດີ ມັນບໍ່ພໍແລ້ວມັນຍາກ ຍາກ ກໍອີກ. ໂດຍ ໄອ້ລົບ ລົບຂຶ້ນໄປເລີຍ ເປັນໄດ້ລົບ ໄດ້ແຕ່ເຊົ້ານີ້ຄືໄປຕອນແລງນີ້ ເມື່ອຍເດ້ ເມື່ອຍ ໝົດລິດແລ້ວບໍ່? ອັນນັ້ນເພິ່ນເຫັນ ເອົາໃສ່ຮູດຽວເນາະອ້າຍເນາະ. ເອົາສອງຮູ ໂຕນັ້ນຮູໜຶ່ງ. ທາງໃດ? ແຕ່ພຸ້ນບໍ່? ຕາກາງນີ້ສະບາຍ ມັນແຫ້ງ. ໂດຍ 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 ແຈນີ້ ແຈນີ້ໃຫ້ມັນສະອາດ ໂດຍ ຮຽບຮ້ອຍ. ເຈົ້າ ເຈົ້າ. ຕາກາງນີ້ເປັນນູນໆ ຄືຫຼັງເຕົາພຸ້ນລະ. ພີ່ນ້ອງເນາະ ພໍດີວ່າ ອັນທາງທີມງານເພິ່ນໂທມາ ເຂົ້າບໍ່ພໍກິນວ່າຊັ້ນວ່າ ອັນວ່າ ຕົງນີ້ ແນວກິນນະ ຈົ່ງໄວ້ໃຫ້ອ້າຍຊ່າງເພິ່ນນຳແດ່ເດີ. ໄປມາແລ້ວບໍ່ ອ້າຍດີ? ມາແລ້ວ ຖ້າອ້າຍແດງມາກໍອອກນ້ຳຢານີ້ກໍໃຫ້ໄປຖາມ. ແຕ່ຖາມແມ່ເຖົ້າແລ້ວ ແມ່ເຖົ້າລາວວ່າ ເຈົ້າມາ 10 ໂມງເນາະ ແຕ່ເຊົ້າລາວບໍ່ຕື່ນແຕ່ນອນ. ມື້ອື່ນ 10 ໂມງ. 10 ໂມງ. ໂດຍ ໂດຍ ແຕ່ວ່າໜ້າຈະໄດ້ ລາວໜ້າຈະໃຫ້ຕໍ່ຈັກໜ້ອຍເນາະ ເພາະວ່າເພິ່ນເອົາເຂົ້າແພງນະ ເພິ່ນກໍຕ້ອງຢາກໄດ້ຄືນຢູ່ແລ້ວ ນັ້ນນະ ໃຫ້ຕໍ່ນະ ໃຫ້ຕໍ່ຢູ່ແລ້ວລະ ເຮົາວ່າ ເກືອບແລ້ວລະວ່າເຮົາລາອອກນີ້ ເຮົາກໍ ລາວໄປວຽກແລ້ວແລ້ວ ໄປວຽກແລ້ວສະແດງ. ໂອ້ ໂດຍ ໂດຍ ເພິ່ນເປັນແພດບໍ່ອ້າຍ? ບໍ່ ລາວຄົນທຳມະດານີ້ ແຕ່ເປັນແພດນັ້ນເປັນເມຍຜູ້ອ້າຍເຂີຍລາວ ຈັກນ້ອງເຂີຍລາວເປັນແພດ. ອໍ ໂດຍ ໂດຍ ໂດຍ. ແຕ່ລາວນີ້ຄົນເອົານ້ອງສາວບໍ່ນັ້ນ. ອໍ ນ້ອງສາວຄົງບໍ່ ນ້ອງສາວຈັກເລື່ອງ. ໂດຍ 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 ໂດຍ. ແຕ່ເມຍອ້າຍຄົງນັ້ນເປັນແພດ. ອໍ ອັນວ່າເອື້ອຍນັ້ນນະ ເອື້ອຍນັ້ນນະຄົນບ້ານຫ້ວຍເນາະ. ແມ່ນ. ເອື້ອຍແພດນະເນາະ. ແມ່ນ. ລາວໄດ້ຜົວຄົນຊາຍແດນ. ອໍ ເພິ່ນມາຊື້ດິນຢູ່ນີ້ບໍ່ອ້າຍ? ແມ່ນ. ໂອ້ ໂດຍ ໂດຍ. ແຕ່ອ້າຍແດງນີ້ຈັກຄົນຈາກສະຫວັນບໍ່ ລາວເອົາເມຍຢູ່ ເປັນນ້ອງຈັກເອື້ອຍບັກຄົນ. ໂດຍ ໂດຍ ໂດຍ. ຄັນວ່າອັນໄອ້ໄຊ ຄັນມັນເຫຼືອເທຂ້າງນອກກໍໄດ້ເດີ ອ້າຍເດີ. ໄດ້ ໄດ້. ໂດຍ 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 ໂດຍ. ຕ້ອງເຫຼືອຕ້ອງເທ. ໂດຍ. ເຮົາມັນສະອາດ. ໂດຍ. ບາງອອກມາແລ້ວລ້າງຕີນລ້າງມື. ໂດຍ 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 ນັ້ນແຫຼະ. ມັນເຫຼືອຕ້ອງຖອນໂລດ. ໂດຍ. ມາຈົມ ໂດຍ ກາງຄືນນີ້ກໍເຮັດເນາະ ລຶກອີ່ຫຼີ. ໂອ້ ສາຍຈວດຈາດອີ່ຫຼີ ພີ່ນ້ອງເອີຍ. ສ້າງແບບນີ້ໃຜກໍຢາກຈ້າງ ສ້າງແບບນີ້ນະ. ໂດຍ ພຶກນີ້ລຳນີ້. ໂດຍ ໂດຍ. ບໍ່ ຄັນວ່ານັ້ນນະ ໃຫ້ມັນໄຫຼຜ່ານໃນໝ່ອງກາງ ບໍ່ຕ້ອງເຈາະກໍໄດ້. ເອົາໄປໄຫຼລູກຮູດຽວນັ້ນກໍໄດ້. ໂດຍ ໝ່ອງນີ້ມັນຢາກຫຼຸບໆ ໜ້ອຍໜຶ່ງນີ້ ມີແຕ່ວ່າເອົາມາໃສ່ໜ້ອຍໜຶ່ງໝ່ອງນີ້ນະ. ໂດຍ ແມ່ນແຫຼະ. ໂດຍ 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 ມັນນັ້ນນະ ປັບໃຫ້ສະເໝີນະ. ໂດຍ ປັບມັນສະເໝີນະ. ຖ້າມັນຫຼຸບແລ້ວນ້ຳມັນຊິຂັງເວລາເຮົາລ້າງນະ. ເທື່ອເຮົາຊິລ້າງນີ້ນ້ຳ. ໂດຍ ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ໄດ້ແລ້ວ ທາງນີ້ນະ ໂອເຄແລ້ວ ເພາະວ່າເຮົາເຮັດໃຫ້ໝູຢູ່ຊື່ດອກ ພີ່ນ້ອງເອີຍ ໄດ້ລ້ຽງໝູຊື່ດອກ. ຫຼັງຄົງຫຼັງຄາກໍເຮັດເປັນຢູ່ວ່າ ອ້າຍໄຊ? ຮະ? ຫຼັງຄາກໍເຮັດເປັນຢູ່ແລ້ວວ່າ? ບໍ່ຍາກແລ້ວນັ້ນ. ຫຼັງຄາເນາະ ມຸງຫຼັງຄາຊື່ເນາະ. ໂດຍ ໂດຍ ເອົາໄມ້ 48 ມາຕີ ພີ່ນ້ອງເອີຍ. ຫຼັງຄານີ້ໄດ້ ໄດ້ເນາະ. ໂດຍ ໂດຍ. ແຕ່ວ່າຕາມເຮົາມັກແຫຼະ. ໂດຍ ໂດຍ. ເວົ້າງ່າຍກະມຸງບໍ່ໃຫ້ຝົນຕົກຖືກມັນຊື່ດອກ. ເຮັດບໍ່ໄດ້ກະເຮົາບໍ່ຮັບ. ໂດຍ. ເວົ້າຄວາມເປັນຈິງນະ. ມີແຕ່ສັງກະສີນີ້ມີ 3 ແມັດ. ຮະ? 3 ແມັດ ມີແຕ່ 2 ແມັດ 2 ແມັດ 5. ບໍ່ ເຮົາກໍເອົາເຫຼື່ອມນຳແດ່ເອີຍ. 2 ແມັດ 5 ເອົາຕ້ອງ 3 ແມັດ ສັງກະສີນະ. ອັນນີ້ນີ້ມັນ 2 ແມັດ 5 ນີ້ ເຮົາກໍຕ້ອງເອົາເຫຼື່ອມມາພີ້ 50 ເຊັນ ພຸ້ນ 50 ເຊັນ. 50 ເຊັນກໍຕ້ອງ 3 ແມັດ. ປະມານ 3 ແມັດ. ພໍດີເລີຍ 3 ແມັດ. ໂດຍ ປະມານ 3 ແມັດ. ໃສ່ຢູ່ນັ້ນເຮັດແບບນີ້ບໍ່? ໂດຍ ເອົາຂຶ້ນມາຊິ ໃຫ້ມັນຕົກພຸ້ນ. ໂດຍ ແມ່ນໆ ໃຫ້ມັນຕົກລົງໄປພຸ້ນ. ມັນບໍ່ແຈ້ງຫູແຈ້ງຕາປານໃດເດີພີ່ນ້ອງເດີ ຍາມມື້ຄືນ. ໃຫ້ນ້ອງແຂກຕົວນີ້ ຕູ້ເຂົາກ່ອນນີ້. ໂດຍ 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 ມີແຕ່ວ່າໃຫ້ເຂົາ ອັນນັ້ນແຫຼະ ມີແຕ່ວ່າຊຸມອ້າຍແທກໄວ້ໂລດກໍໄດ້. ບໍ່ຊັ້ນຊຸມອ້າຍກໍກໍ່ໂລດ ກໍ່ຂຶ້ນມາແລ້ວເຮົາຊິມາແທກຕາມຫຼັງກໍໄດ້. ແລ້ວເຮົາຈະໄປສັ່ງປະຕູເອົາ ໄປສັ່ງປະຕູມາ ອັນວ່ານີ້ເອົາ ບໍ່ຍາກດອກ. 80 ເຊັນນີ້ກໍ ໂດຍ 80 ເຊັນນະ. ປະມານ 80 ເຊັນແຫຼະ ເຮົາຊິມາແທກ ເຮົາຊິໄປບອກຊ່າງເຂົາ ແມ່ນ ວ່າເຮັດປະຕູປະມານ 80 ເຊັນນະ ມາຕັ້ງເລີຍນະ ຕິດຕັ້ງເລີຍ. ໂດຍ ໂດຍ. ສະເໝີກັບຫຼັກຕົວນີ້. ເມື່ອມັນຄືມັນມືເລີຍມື້ນີ້. ເອົາປູນໄປໃສ່ນີ້. ເອົ້າ ປູນເອົາຂຶ້ນເວັນມາ. ແຫ້ງ. ເອົານ້ຳໃສ່ອີກ ມັນແຂນໂພດ ມັນກວດຍາກ. ໂອ້ຍ ມັນກວດຍາກ ຫຍັບກ່ອນພີ່ນ້ອງເອີຍ ມັນກະເດັນ ຕອກແຮງໂພດເນາະ. ເທີນແຫຼະ ແຕ່ວ່າຈະເມືອນຸ່ງຊົງເທື່ອກ່ອນນະ ອັນນີ້ເທີນໝົດແລ້ວ ຢາແລ້ວ ອາບນ້ຳເລີຍ ຍຸງລາຍນີ້. ໂດຍ ເອົານ້ຳມາໃສ່ໃຫ້ມັນ ຄັນເອົານ້ຳໃສ່ນະ ມັນຈະກວດງ່າຍເນາະ ໃສ່ເນາະ ນ້ຳມັນ ອັນນີ້ມັນກວດງ່າຍ ຄັນວ່າມັນແຂນໂພດ ມັນກວດຍາກ ເວລາເຮົາປາດໜ້າມັນນະ ມັນປາດຍາກ. ໂດຍ ເອົາໜ້ອຍ ໄປແມ່ ຄັນວ່ານັ້ນກະຫິວເຂົ້າກະຂຶ້ນໄປກິນເຂົ້າຕິ. ຮະ ເອົາ ຍັງບໍ່ຢາກ ຈົ່ງໄວ້ໃຫ້ອ້າຍຊ່າງເພິ່ນນຳນີ້ເດີ ມັນຫຼາຍຢູ່ດອກ. ຖ້າພໍ່ຖ້າແມ່ກິນໄດ້ເຂົ້າ ນັ່ງບໍ່? ເຮົາກິນແລ້ວ ຫຼານໆກໍກິນແລ້ວ ໃຈດີກັບມັນວ່າລ້ຽງກໍກິນແລ້ວ. ເອົາ ອ້າຍເອີຍ ຊຸມເຮົາບໍ່ໄດ້ຢູ່ນຳເດ້ ເຮົາໄປເລີຍໄດ໋. ໂດຍ ໂດຍ ນີ້ແຫຼະເນາະ ມີແຕ່ວ່າເອົາໃຫ້ມັນແລ້ວເລີຍເນາະ ມື້ນີ້ເນາະ. ໂດຍ ໄປ ໄປລະ ໄປ ຂຶ້ນໄປຫາຕູ້ພໍ່ລາວ ໄປເວົ້າເລື່ອງໄຟກໍບໍ່ທັນໄດ້ຊ້ຳວ່າຊັ້ນນະພີ່ນ້ອງເອີຍ. ເພິ່ນໄປບໍ່ທັນເນາະ. ເອົາ ມີແຕ່ວ່າຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ທັງທີ່ອ້າຍໃຫຍ່ໃຈດີເຮົາ ເພິ່ນກໍຊົດຊ່ອຍເຂົ້າມາຫຼາຍຢ່າງຫຼາຍແນວ. ເພິ່ນເຫັນອີ່ຫຼ້າ ກອງມີລຸມັນ ແລ້ວກໍຮັກພໍ່ຮັກແມ່ ລາວກໍເລີຍຢາກຊົດຢາກຊ່ອຍ. ຂອບໃຈອ້າຍເພິ່ນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.